ບາຍດີທ່ານຜູ້ຊົມ, ຕອນນີ້ເຮົາຊິໄປທີ່ຖ້ຳຜາກາເນາະ ຢູ່ບ້ານນ້ຳເຟືອງ ເມືອງແມດ ແຂວງວຽງຈັນ. ທາງໜ້າເຮົາຈະເລີ່ມເຫັນຜາແລ້ວເນາະ, ຜາທີ່ຈະເຂົ້າຖ້ຳຜາກາ ເປັນຖ້ຳໃຫຍ່ທີ່ສຸດໃນປະເທດລາວ ແລະ ໃຫຍ່ທີ່ສຸດໃນໂລກກໍວ່າໄດ້ເນາະ. ໃກ້ຊິຮອດແລ້ວເດີພີ່ນ້ອງ, ຖ້ຳທີ່ໃຫຍ່ທີ່ສຸດໃນປະເທດລາວ ກໍຄືຖ້ຳຜາກາເນາະ. ເລີ່ມເຫັນຜາແລ້ວເນາະ. ເອົາ ຕອນນີ້ໃກ້ຊິຮອດຖ້ຳເຂົ້າມາທຸກທີເນາະ, ຄືຖ້ຳທີ່ໃຫຍ່ທີ່ສຸດໃນປະເທດລາວ. ຂີ່ເຮືອຂຶ້ນມາໃຊ້ເວລາປະມານ 1 ຊົ່ວໂມງປາຍເນາະ ກໍມາຮອດ. ເອົາ ຕອນນີ້ໃກ້ຊິຮອດຖ້ຳທີ່ໃຫຍ່ທີ່ສຸດໃນປະເທດລາວແລ້ວເນາະ. ໂອ້ ໃນທີ່ສຸດເຮົາກໍມາເຖິງປາກຖ້ຳແລ້ວເນາະ. ຖ່າຍຂ້ອຍກ່ອນແມ່ ເອົາ ຖ່າຍກ່ອນແມ່. ບໍ່ພໍເທື່ອວິດີໂອເຈົ້ານະ. ອັນນີ້ແມ່ນປາກຖ້ຳຜາກາ ບ້ານນ້ຳເຟືອງ ເມືອງແມດ ແຂວງວຽງຈັນ. ອັນນີ້ເປັນໜ້າຖ້ຳຜາກາ. ເອົາ ຕອນນີ້ຊິເຂົ້າໄປໃນຖ້ຳແລ້ວເນາະ. ກຽມອຸປະກອນໄຟສາຍຄົບຊຸດ. ເອົາ ເປັນຖ້ຳທີ່ໃຫຍ່ທີ່ສຸດຂອງປະເທດລາວ. ໄປປາກປີງດີກວ່າເນາະ. ປົກກະຕິກໍມາຄົນກໍມາທາງນີ້ປາກນີ້ ເອົາມາທາງນີ້. ນີ້ເນາະ ມາຮອດຖ້ຳຜາກາ. ນີ້ເປັນປາກຖ້ຳຜາກາ ບ້ານນ້ຳເຟືອງ. ປະຢັດແບັດ ຖ່າຍນຳກັນເດີ ຖ່າຍແລ້ວສົ່ງເລີຍ. ຕົວນີ້ເໝືອນ ວຽດໄປນຳ ນຳບໍ່ໄດ້ດອກ. ຕອນນີ້ເຮົາຊິເຂົ້າໄປໃນຖ້ຳຜາກາແລ້ວເນາະ, ກຽມພ້ອມແລ້ວ ໄຟສາຍ ວ່າຈະ ຂໍໃຫ້ໂຊກດີ. ເຂົ້າມາທາງໃນມັນຈະມືດເນາະ. ທາງໃນມີຫີນງອກຫີນຍ້ອຍເນາະ, ມືດສະໜິດເນາະ, ແຕ່ໃຊ້ໄຟສາຍຍັງຄ່ອຍເຫັນ. ອັນນີ້ເປັນຫີນງອກ ຫີນຍ້ອຍ. ເປີດແຊັດແດ່ ເປີດອັນນັ້ນແດ່ ຖ່າຍອັນນັ້ນແດ່. ນີ້ເນາະ ຫີນງອກຫີນຍ້ອຍ ເປັນພູເພັດ. ຫີນງອກຫີນຍ້ອຍ ສວຍງາມ. ເຫັນຖ່າຍແມ່ ເຫັນຖ່າຍຮູບນີ້. ໂອ້ ກ້ອງເພິ່ນບໍ່ໃສ່ເລີຍ ກ້ອງບໍ່ເຫັນ. ທາງນີ້. ແຕ່ວ່າໂທລະສັບຍັງບໍ່ເຫັນເນາະ. ໃສ່ໂທລະສັບຍັງບໍ່ເຫັນຮູບ ຮູບນີ້. ຖ່າຍຮູບເປັນທີ່ລະນຶກເນາະ. ໄຟສາຍຫຼຸດຕອກຕາຕິ ເປັນຕາເບິ່ງຢູ່ຫວາ ພໍໄດ້ຢູ່ເດ້. ກໍ ເຫັນກ້ອນພັດລົມ. ໂອ້ ອັນນີ້ມັນຈະເປັນທາງອອກມາທາງຮູຖ້ຳ. ອັນນີ້ເປັນປ່າຢູ່ໃນກາງຖ້ຳເນາະ. ດຽວກໍໄທມັນເຂົ້າມາສະແດງນຳບ້ານເລີຍ. ເປັນໃດ ເມື່ອຍບໍ່? ອັນນີ້ຈະຊິເຂົ້າຖ້ຳອີກແຫ່ງໜຶ່ງເນາະ. ຄ່ຳກໍມືດແຮງຢູ່ເນາະ. ເລົ່າຫົວເລີຍ ຄວາມມືດຫຼາຍ. ຫີນງອກຫີນຍ້ອຍສວຍງາມຫຼາຍ. ສວຍງາມຫຼາຍເນາະ ຖ້ຳສວຍ ຖ້ຳຜາກາ ຫີນງອກຫີນຍ້ອຍສວຍງາມຫຼາຍ. ໂອ້ ມີກະແສລົມພັດວິດໆ. ໂອ້ ສວຍງາມ. ໂອ້ ສຽງກະແສນ້ຳເຟືອງໄຫຼ ທາດໆໆ ໂອ້. ໂອ້ ແຖວນີ້ນ້ຳໄຫຼໄວເນາະ. ນ້ຳຢູ່ ໂອເຄ ສຽງນ້ຳໄຫຼ ທາດໆໆ ຍ່າງໄຟມານີ້ເບິ່ງດູ ຄັກໆໆໆ ໂອ້ ໄຟສາຍເຈົ້າລະອຽດ ຍ່າງຂຶ້ນເທິງ ເອີ ສອງ ສາມ ຂຶ້ນເທິງ ມີນ້ຳຍ້ອຍຢູ່ຕະຫຼອດເວລາເນາະ.